ຈະໄດ້ ໄດ້ບໍ່? ນີ້ ໂອ້ ເພິ່ນໄດ້ຫຼາຍເຕີບພີ່ນ້ອງເອີຍ. ສາຫຼ້າພີ່ນ້ອງເອີຍ. ນີ້ ມາຫາກັນຢູ່ພີ້ ນີ້ ໂອ້ ພີ່ນ້ອງເອີຍ ຄັນຫາອີ່ຫຼີນີ້ຊິໄດ້ກິນອີ່ຫຼີເດ້ພີ່ນ້ອງເອີຍ. ຫາແຖວນີ້ກໍພໍໄດ້ກິນນະພີ່ນ້ອງເອີຍ ບ້ານເຮົາ. ນີ້ ພີ່ນ້ອງ ເຕັມກຳມືແລ້ວພີ່ນ້ອງ ຄາວດຽວສອງສາມກໍເນາະ ສອງສາມກໍໜໍ່ໄມ້ ນີ້ກະໄດ້ເຕັມກຳມືທ່ານຜູ້ຊົມເອີຍ. ກະຖືວ່າພໍໄດ້ກິນເດ້ພີ່ນ້ອງເອີຍ. ຈັກໜ້ອຍຈະມາເອົາກໍໄດ້. ໄປຫາບ່ອນນີ້ກ່ອນເວີຍ. ນີ້ພີ່ນ້ອງ ໃຫຍ່ເຕີບພີ່ນ້ອງເອີຍ ພີ້. ພີ່ນ້ອງເອີຍ ໄປພີ່ນ້ອງເອີຍ ຕອນນີ້ກະພວກເຮົາກະຊິໄດ້ລົງມາເກັບຮາກໄມ້ພີ່ນ້ອງເອີຍ ຫຼັງຈາກໄປຫັກໜໍ່ໄມ້ພີ່ນ້ອງເອີຍ ແລ້ວກະກິນເຂົ້າອຸ່ນທ້ອງແລ້ວພີ່ນ້ອງເອີຍ ກະຊິໄດ້ລົງມາເກັບໜໍ່ໄມ້ ເກັບຮາກໄມ້ທ່ານຜູ້ຊົມເອີຍ. ສະບາຍດີເດີພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ຈະພາພີ່ພານ້ອງໄດ້ມາຫາໜໍ່ໄມ້ພີ່ນ້ອງເອີຍ ຫາໜໍ່ໄມ້. ອັນນີ້ກໍໄດ້ຫຼາຍເຕີບທ່ານຜູ້ຊົມເອີຍ. ນີ້ໄດ້ສ່ຳນີ້ພີ່ນ້ອງ ເອົາມາເບິ່ງ ຈະໄດ້ ໄດ້ບໍ່? ນີ້ ໂອ້ ເພິ່ນໄດ້ຫຼາຍເຕີບພີ່ນ້ອງ ສາຫຼ້າພີ່ນ້ອງເອີຍ. ນີ້ ມາຫາກັນຢູ່ພີ້ ນີ້ ໂອ້ ພີ່ນ້ອງເອີຍ ຄັນຫາອີ່ຫຼີນີ້ຊິໄດ້ກິນອີ່ຫຼີເດ້ພີ່ນ້ອງເອີຍ. ນີ້ ມຶງຈັບ ຫາແຖວນີ້ພໍໄດ້ກິນນະພີ່ນ້ອງເອີຍ ບ້ານເຮົາ. ສາວຫຼ້າພີ່ນ້ອງເອີຍ ຫາໜໍ່ໄມ້ພີ່ນ້ອງເອີຍ. ດົນແລ້ວພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ບໍ່ໄດ້ຖ່າຍຄລິບກັບນ້ອງເພິ່ນພີ່ນ້ອງເອີຍ. ມື້ນີ້ໄດ້ມາອອກນາພີ່ນ້ອງເອີຍ ອອກມາຫາໜໍ່ໄມ້ເລີຍ ແລ້ວກະມາເກັບຮາກໄມ້ຢູ່ນາພີ່ນ້ອງເອີຍ. ກໍເລີຍຖືໂອກາດນີ້ ກໍໄດ້ຖ່າຍເລີຍພີ່ນ້ອງເອີຍ ຖ່າຍຄລິບກັບນ້ອງເພິ່ນ ນຳນ້ອງເພິ່ນທ່ານຜູ້ຊົມເອີຍ. ເປັນຈັ່ງໃດກໍຝາກຕິດຕາມຮັບຊົມເດີພີ່ນ້ອງເອີຍ ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ ທີ່ມັກຮັກໃນ ອັນນັ້ນ ຕົວນ້ອງເພິ່ນ ນິໄສນ້ອງເພິ່ນພີ່ນ້ອງເອີຍ. ກະຄົນບ້ານນອກຄອກນາເຮົາກະແນວນີ້ແຫຼະພີ່ນ້ອງເອີຍ ຫາຢູ່ຫາກິນ ຫາເກັບຜັກຫັກໜໍ່ ກະເພື່ອມາລ້ຽງປາກລ້ຽງທ້ອງພີ່ນ້ອງເອີຍ. ກະຊ່ວງນີ້ກະຝົນບໍ່ຕົກເນາະ ຝົນບໍ່ຕົກມັນກະເລີຍແບບວ່າມັນບໍ່ທັນໃຫຍ່ທ່ານຜູ້ຊົມເອີຍ. ຖ້າວ່າຕົກປະຈຳນີ້ໜ້າຈະຂຶ້ນຫຼາຍ ແລ້ວກະມັນຊິເປັນອັນນັ້ນ ໜໍ່ໃຫຍ່ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ແມ່ນແຫຼະ ຕາມເບິ່ງ ນີ້ ພີ່ນ້ອງ ເຕັມກຳມືເລີຍພີ່ນ້ອງ ຄ າດຽວສອງສາມກໍເນາະ ສອງສາມກໍໜໍ່ໄມ້ນີ້ກະໄດ້ເຕັມກຳມືທ່ານຜູ້ຊົມເອີຍ ກະຖືວ່າພໍໄດ້ກິນໄດ໋ພີ່ນ້ອງເອີຍ. ໄປ ອັນເດ ຍັງອີກໜໍ່ໜຶ່ງ. ຕົກເດີ ຂຶ້ນບໍ່ໄດ້ກໍບໍ່ເອົາ ເອົາທາງຕ່ຳເອົາກໍໄດ້. ນີ້ພີ່ນ້ອງເອີຍ ໄດ້ຫຼາຍເຕີບພີ່ນ້ອງເອີຍ ຄົນໜຶ່ງກິນນີ້ກະຄືຊິອີ່ມທ່ານຜູ້ຊົມ. ພໍແລ້ວ ໄດ້ບໍ່ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ທາງນັ້ນກໍມີຄົນຫາເດ້ພີ່ນ້ອງເອີຍ ທາງນັ້ນກໍມີຄົນຫາຄືກັນພີ່ນ້ອງເອີຍ. ຊິແມ່ນເຮົານີ້ກໍຊິໄດ້ຫາເກັບໜໍ່ໄມ້ກ່ອນແຫຼະພີ່ນ້ອງເອີຍ ແລ້ວກໍຊິໄດ້ ຫຼັງຈາກນັ້ນກໍຊິໄດ້ລົງເກັບຮາກໄມ້ຕໍ່ພີ່ນ້ອງເອີຍ. ເພາະວ່າຖ້າເຮົາເກັບຮາກໄມ້ກ່ອນນີ້ ກະໜໍ່ໄມ້ມັນກໍຊິເບິດກ່ອນ ເຮົາຊິຫາກ່ອນເດ້ພີ່ນ້ອງເອີຍ ເພາະວ່າໄມ້ອັນນີ້ ປ່າໄມ້ເຕັກມັນກໍບໍ່ຫຼາຍເດ້ພີ່ນ້ອງເອີຍ ກະລຽບຢູ່ຕາມແຈໄຮ່ແຈນາພີ່ນ້ອງເອີຍ ແຈໄຮ່ແຈນານີ້ແຫຼະທ່ານຜູ້ຊົມເອີຍ ເຮົາກະ ໜໍ່ໃຫຍ່ສົມຄວນທ່ານຜູ້ຊົມ. ຜູ້ສາວບ້ານໆ ພີ່ນ້ອງເອີຍ ຫາກິນອາຫານທຳມະຊາດບ້ານເຮົາພີ່ນ້ອງ. ຈັກໜ່ອຍຈຶ່ງມາເອົາກໍໄດ້. ໄປຫາບ່ອນນີ້ກ່ອນ. ໄປ ນ້ອງຫຼ້າພີ່ນ້ອງ ສາວຫຼ້າເພິ່ນຊິພາຫາໜໍ່ໄມ້ພີ່ນ້ອງເອີຍ ຫາເກັບໜໍ່ໄມ້ພີ່ນ້ອງເອີຍ ພີ້ ຢູ່ທົ່ງນາພີ່ນ້ອງເອີຍ. ກັບບ່ອນໃດວ່າງນີ້ກໍຊິໄດ້ອັນນີ້ພີ່ນ້ອງເອີຍ. ນີ້ພີ່ນ້ອງ ໃຫຍ່ເຕີບພີ່ນ້ອງເອີຍ ພີ້. ອໍ ພີ່ນ້ອງເອີຍ ໃສ່ ກໍມີຍອດໃຫຍ່ອີ່ຫຼີເດ້ເນາະ. ອໍ ເນາະ ເດ້ ຍອດໃຫຍ່ເຕີບພີ່ນ້ອງ. ຖ້າວ່າຝົນຕົກນີ້ມັນຊິໃຫຍ່ກວ່ານີ້ຕິ. ອັນນີ້ສ່ຳນີ້ຝົນບໍ່ຕົກກໍຖືວ່າດີ. ບ້ານເຮົາຢູ່ແຖວໃກ້ໆ ບ້ານເຮົານີ້ບໍ່ຄ່ອຍມີເດ້ພີ່ນ້ອງ. ອັນນີ້ເຮົາອອກໄປນາກໍໄກຈາກບ້ານກໍຫຼາຍກິໂລພໍສົມຄວນພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ມີເຂົ້າຫັກກ່ອນພີ່ນ້ອງເອີຍ ກໍຫຼາຍ ແລ້ວກໍບໍ່ອັນນັ້ນ ເປັນໜໍ່ໃຫຍ່ ທ່ານຜູ້ຊົມເອີຍ. ນີ້ພີ່ນ້ອງເອີຍ ໂອ້ຍ ພີ່ນ້ອງ ກະມ່ວນໄດ໋ພີ່ນ້ອງເອີຍ ຫາເກັບຜັກກິນຫັ້ນແຫຼະພີ່ນ້ອງເອີຍ. ເພາະວ່າຊຸມື້ນີ້ກະອາຫານການກິນກະຫາຍາກເດ້ທ່ານຜູ້ຊົມເອີຍ ຈັ່ງຊິໄດ້ມາກິນພີ່ນ້ອງ. ໂອເຄ. ບັນຍາກາດຍາມເຊົ້າເດີພີ່ນ້ອງເອີຍ ອອກມາແຕ່ເຊົ້າ ແຕ່ວ່າສ່ຳຮອດນາແລ້ວກໍສວຍທ່ານຜູ້ຊົມເອີຍ. ປະມານ 7 ໂມງແລ້ວພີ່ນ້ອງເອີຍ ຕອນນີ້ເຂົາຫາກ່ອນທ່ານຜູ້ຊົມເອີຍ ແຕ່ວ່າເຮົາກໍຫານຳ ນີ້ພີ່ນ້ອງເອີຍ ຕອນນີ້ ນ້ອງຫຼ້າເພິ່ນໄດ້ໃສ່ກະຕ່າມານະພີ່ນ້ອງ. ນີ້ ໂອ້ ພີ່ນ້ອງເອີຍ ກໍໄດ້ຫຼາຍເຕີບເດີທ່ານຜູ້ຊົມເອີຍ. ພີ້ ຕອນນີ້ກຳລັງຫັກອີກທ່ານຜູ້ຊົມເອີຍ. ເກັ່ງ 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 ພີ່ນ້ອງເອີຍ. ບ່ອນໃດມັນມີໄຟໄໝ້ພີ່ນ້ອງເອີຍ ແລ້ວກໍມີຝົນຕົກ ມັນກໍຊຸ່ມ ດິນຊຸ່ມ ແລ້ວກໍແບບວ່າໜໍ່ໄມ້ມັນກໍປົ່ງອອກມາທ່ານຜູ້ຊົມເອີຍ. ໄປພີ່ນ້ອງເອີຍ ຕອນນີ້ກະພວກເຮົາກະຊິໄດ້ລົງມາເກັບຮາກໄມ້ພີ່ນ້ອງເອີຍ ຫຼັງຈາກໄປຫັກໜໍ່ໄມ້ພີ່ນ້ອງເອີຍ ແລ້ວກະກິນເຂົ້າອຸ່ນທ້ອງແລ້ວພີ່ນ້ອງເອີຍ ກະຊິໄດ້ລົງມາເກັບໜໍ່ໄມ້ ເກັບຮາກໄມ້ທ່ານຜູ້ຊົມເອີຍ. ເຮົາມາເບິ່ງວິຖີຊີວິດຂອງນ້ອງຫຼ້າພີ່ນ້ອງເອີຍ ນ້ອງຫຼ້າບ້ານນາ. ປາດ ພີ່ນ້ອງເອີຍ ບັນຍາກາດດີຄັກທ່ານຜູ້ຊົມເອີຍ. ມື້ນີ້ແດດບໍ່ອອກພີ່ນ້ອງເອີຍ ແລ້ວກະມີສຽງນົກຮ້ອງພີ່ນ້ອງເອີຍ. ກະຖືວ່າບັນຍາກາດດີແຮງທ່ານຜູ້ຊົມເອີຍ. ມີນົກ. ນີ້ລະທ່ານຜູ້ຊົມເອີຍ ຢູ່ນີ້ເປັນບ່ອນທີ່ເຮົາຈະໄດ້ເກັບຮາກໄມ້ທ່ານຜູ້ຊົມເອີຍ. ຮາກໄມ້ກໍມີຮາກໄມ້ອັນນີ້ ໄມ້ເພັກ ແລະ ສ່ວນຫຼາຍຕາມເບິ່ງໜ້ອຍ. ຫາກໍໄດ້ໜ້ອຍດຽວພີ່ນ້ອງເອີຍ ຍັງສອງໄຮ່ໃຫຍ່ພີ່ນ້ອງເອີຍ. ຕາມນັ້ນ ທີນີ້ກໍເກັບແລ້ວເລີຍພີ່ນ້ອງ ເພິ່ນເກັບແລ້ວ ແຕ່ວ່າຍັງຄືກັນພີ່ນ້ອງເອີຍ ກະເກັບບໍ່ໝົດພີ່ນ້ອງເອີຍ ເກັບແຕ່ໂຕໃຫຍ່ໆ ເກັບແຕ່ໂຕເຮົາເຫັນພີ່ນ້ອງເອີຍ ສ່ວນບໍ່ເຫັນເຮົາກໍບໍ່ໄດ້ເກັບທ່ານຜູ້ຊົມ.